ຂອງຂວັນຫວານຈາກແຂວງຢູນນານ, ວິທີການເຮັດນ້ຳຕານຊາຍມໍລະດົກວັດທະນະທຳທີ່ບໍ່ແມ່ນວັດຖຸ, ຕາແສງຊາງຢູນ, ເມືອງປົກຄອງຕົນເອງເຜົ່າລາຫູລ້ານຊ້າງ, ນະຄອນຜູເອີ ແຂວງຢູນນານ, ເປັນເຂດຜະລິດອ້ອຍຂອງຈີນ. ຢູ່ທີ່ນີ້ດິນແດນອຸດົມສົມບູນ, ມີແສງແດດ ແລະ ມີນ້ຳຝົນຫຼາຍ, ໄດ້ສະໜອງເງື່ອນໄຂທີ່ດີໃຫ້ແກ່ການເຕີບໂຕຂອງອ້ອຍ, ໄດ້ຜະລິດອ້ອຍທີ່ມີຄຸນນະພາບສູງ. ນ້ຳຕານຊາຍທີ່ເຮັດດ້ວຍມືຂອງເຜົ່າລືຕາແສງຊາງຢູນ ເມືອງລ້ານຊ້າງ ໃສ່ຕົ້ມອ້ອຍທຳມະຊາດ ແລະ ປະສົມປະສານກັບເຕັກນິກການປຸງແຕ່ງທີ່ເປັນເອກະລັກ. ຫຼັງຈາກນ້ຳອ້ອຍໄດ້ຖືກບີບ ແລະ ກັ່ນຕອງແລ້ວ, ເອົາໄປຕົ້ມດ້ວຍໄຟຊ້າໆໃນຖັງດິນພື້ນເມືອງປະມານ 4 ເຖິງ 6 ຊົ່ວໂມງ. ໃນຂັ້ນຕອນຂອງການເຮັດນ້ຳຕານຈະບໍ່ເພີ່ມສານປຸງແຕ່ງຫຍັງອີກ. ນ້ຳຕານໃນໝໍ້ແຮ່ງຕົ້ມດົນແຮ່ງແຊບ, ແຮ່ງມີສີເຂັ້ມຂຸ້ນ ແລະ ຫວານຍິ່ງຂຶ້ນ, ພ້ອມທັງໄດ້ຮັກສາສານອາຫານໃນອ້ອຍ. ນ້ຳຕານສຳເລັດຮູບເປັນສີທອງ, ມີກິ່ນຫອມດີ ແລະ ຫວານຄືນ້ຳເຜິ້ງ. ນ້ຳຕານຊາຍຫຼັງຈາກທີ່ເຮັດສຳເລັດແລ້ວ ຖືກຫຸ້ມຫໍ່ຢູ່ໃນເປືອກໄມ້ໄຜ່ທຳມະຊາດ ເພື່ອສະດວກໃນການເກັບຮັກສາ ແລະ ການຂົນສົ່ງ. ມັນເປັນຂອງດີ ແລະ ລາຄາບໍ່ແພງ. ປັດຈຸບັນ, ຄົນທີ່ຊຳນານໃນການເຮັດນ້ຳຕານແບບນີ້ ນັບມື້ນັບໜ້ອຍລົງ. ການຜະລິດນ້ຳຕານຮຽກຮ້ອງໃຫ້ມີອຸນຫະພູມ ແລະ ຈັບການເວລາໄດ້ດີທີ່ສຸດ. ນ້ຳຕານຊາຍຫວານຊື່ນແຕ່ລະກ້ອນ ລ້ວນແຕ່ເຕັມໄປດ້ວຍຄວາມຕັ້ງໃຈ ແລະ ການສືບທອດຈາກຄົນຮຸ່ນເກົ່າ. ມັນເປັນຂອງຂວັນຫວານຊື່ນທີ່ຫາຍາກ.